ຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຄັ້ງວັນທີ 15 ທັນວາ 2025 ທີ່ຜ່ານມາ, ເຊິ່ງມີເນື້ອໃນລະອຽດດັ່ງນີ້. ຕົວທີໜຶ່ງ, ລາຍງານກ່ຽວກັບສະພາບຂອງການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕັດ ຢູ່ນະຄອນຫຼວງວຽງຈັນ ຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182 ໂດຍມີເນື້ອໃນດັ່ງນີ້. ຂໍອະນຸຍາດທົບທວນຄືນກ່ຽວກັບເນື້ອໃນຂອງມະຕິດັ່ງກ່າວຫັ້ນ. ໜຶ່ງ, ແມ່ນຍຸຕິໂຄງການລົງທຶນການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕັດ ລວມທັງບັນດາໂຄງການທີ່ພວມກຳລັງດຳເນີນການຊອກຄົ້ນ, ສຳຫຼວດ ແລະ ສ້າງບົດວິພາກເສດຖະກິດເຕັກນິກຢູ່ນະຄອນຫຼວງວຽງຈັນ. ສຳລັບໂຄງການທີ່ໄດ້ດຳເນີນການຈັດຕັ້ງປະຕິບັດໄປແລ້ວ, ໃຫ້ມີການກວດກາປະເມີນຜົນຕໍ່ກັບບັນດາໂຄງການສຳປະທານທີ່ລະເມີດກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ແມ່ນບໍ່ມີການຊົດເຊີຍ. ສອງ, ມອບໃຫ້ລັດຖະບານຊີ້ນຳກະຊວງອຸດສາຫະກຳ ແລະ ການຄ້າ, ກະຊວງ ແລະ ພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດມະຕິສະບັບນີ້ຢ່າງເຂັ້ມງວດ. ສາມ, ມອບໃຫ້ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ, ກຳມາທິການທີ່ກ່ຽວຂ້ອງຂອງສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ສະພາປະຊາຊົນນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງນະຄອນຫຼວງວຽງຈັນ ຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ອັນນັ້ນແມ່ນທົບທວນຄືນກ່ຽວກັບເນື້ອໃນຂອງມະຕິເນາະ. ສຳລັບການຈັດຕັ້ງປະຕິບັດມະຕິດັ່ງກ່າວຫັ້ນ, ໂດຍອີງຕາມກົດໝາຍວ່າດ້ວຍແຮ່ທາດ ສະບັບເລກທີ 31/ສພຊ ລົງວັນທີ 3 ພະຈິກ 2017 ທີ່ໄດ້ກຳນົດຄົ້ນຄວ້າ, ການອະນຸຍາດ, ການຄຸ້ມຄອງ, ການປຸງແຕ່ງແຮ່ເກືອໂປຕັດຕ່າງໆຫັ້ນ, ດັ່ງກ່າວຫັ້ນແມ່ນຂັ້ນສູນກາງເປັນຜູ້ອະນຸມັດ ແລະ ພາຍຫຼັງທີ່ມະຕິດັ່ງກ່າວຫັ້ນໄດ້ອອກມາແລ້ວເນາະ, ທາງລັດຖະບານເພິ່ນກໍໄດ້ອອກນິຕິກຳດັ່ງນີ້. ອັນທີໜຶ່ງ, ຫ້ອງວ່າການສຳນັກງານນາຍົກລັດຖະມົນຕີກໍໄດ້ອອກແຈ້ງການສະບັບເລກທີ 1230/ຫສນຍ ລົງວັນທີ 14 ກໍລະກົດ 2025 ກ່ຽວກັບການຈັດຕັ້ງປະຕິບັດມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການພິຈາລະນາໂຄງການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາສຢູ່ນະຄອນຫຼວງວຽງຈັນ ໂດຍມີເນື້ອໃນມອບໃຫ້ກະຊວງອຸດສາຫະກຳ ແລະ ການຄ້າເປັນໃຈກາງ ສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນກ່ຽວຂ້ອງ ຮີບຮ້ອນດຳເນີນການກວດກາ ແລະ ປະເມີນຜົນບັນດາໂຄງການແຮ່ເກືອໂປຕາສທີ່ໄດ້ອະນຸມັດຜ່ານມາໃຫ້ສຳເລັດໂດຍໄວ ແລ້ວລາຍງານຕໍ່ລັດຖະບານເພື່ອລາຍງານຕໍ່ຄະນະປະຈຳສະພາແຫ່ງຊາດໃນຂັ້ນຕໍ່ໄປ. ສອງ, ປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ ກໍໄດ້ອອກຂໍ້ຕົກລົງສະບັບເລກທີ 043/ຄລທ ລົງວັນທີ 11 ພະຈິກ 2025 ວ່າດ້ວຍການແຕ່ງຕັ້ງຄະນະສະເພາະກິດ ເພື່ອກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດບັນດາໂຄງການແຮ່ເກືອໂປຕາສທີ່ໄດ້ຮັບອະນຸຍາດຢູ່ນະຄອນຫຼວງວຽງຈັນ. ຄະນະດັ່ງກ່າວຈະໄດ້ດຳເນີນການປະເມີນ ແລະ ລາຍງານລັດຖະບານ. ໃນໄລຍະດັ່ງກ່າວນັ້ນເນາະ, ສຳລັບພະແນກຂັ້ນນະຄອນຫຼວງວຽງຈັນ, ພະແນກອຸດສາຫະກຳ ແລະ ການຄ້າ ກໍໄດ້ອອກຂໍ້ຕົກລົງສະບັບເລກທີ 2470/ພຄນວ ລົງວັນທີ 19 ພະຈິກ 2025 ວ່າດ້ວຍການແຕ່ງຕັ້ງຄະນະຕິດຕາມເກັບກຳຂໍ້ມູນທີ່ເກີດຂຶ້ນຈາກໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຂອງບໍລິສັດປຸຍກາລີລາວຈີນຈຳກັດ ຮ່ວມມືກັບບໍລິສັດຍຸຍຢວນ ໂປຕາສອຸດົມສົມບູນ ຈຳກັດຜູ້ດຽວ ຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄດ້ເຮັດໜັງສືລາຍງານຂໍທິດຊີ້ນຳຫາກົມທໍລະນີສາດ ແລະ ບໍ່ແຮ່ ກ່ຽວກັບຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບໃນວຽກງານຊົດເຊີຍຄ່າເສຍຫາຍຊັບສິນທີ່ດິນຂອງປະຊາຊົນທີ່ຢູ່ເຂດບ້ານນາຕານ ເມືອງໄຊທານີ ນະຄອນຫຼວງວຽງຈັນ ຂອງບໍລິສັດແຮ່ປຸຍກາລີລາວຈີນຈຳກັດ ສະບັບເລກທີ 2480/ພຄນວ ລົງວັນທີ 19 ພະຈິກ 2025. ປັດຈຸບັນໄດ້ຮັບໜັງສືແຈ້ງຕອບສະບັບເລກທີ 2340/ກພບ ລົງວັນທີ 9 ທັນວາ 2025 ໂດຍມີເນື້ອໃນເຫັນຄວນໃຫ້ພະແນກປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025 ແລະ ແຈ້ງການສະບັບເລກທີ 1230/ຫສນວ ລົງວັນທີ 14 ກໍລະກົດ 2025 ກ່ຽວກັບການຈັດຕັ້ງປະຕິບັດມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການພິຈາລະນາໂຄງການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນປຸງແຕ່ງເກືອໂປຕາສຢູ່ນະຄອນຫຼວງວຽງຈັນ. ແລະ ຕໍ່ໄປນີ້ ຂ້າພະເຈົ້າຂໍອະນຸຍາດລາຍງານສະພາບໂດຍຫຍໍ້ກ່ຽວກັບບັນດາໂຄງການຂຸດຄົ້ນເກືອໂປຕາສຢູ່ນະຄອນຫຼວງວຽງຈັນຂອງພວກເຮົາ. ຢູ່ໃນຂອບເຂດນະຄອນຫຼວງວຽງຈັນ ໄດ້ມີການອະນຸມັດໃຫ້ມີການພັດທະນາແຮ່ເກືອໂປຕາສທັງໝົດຈຳນວນເກົ້າບໍລິສັດ ແລະ 11 ກິດຈະການ. ໃນນີ້ຢູ່ໃນໄລຍະຂອງການສຳຫຼວດມີສີ່ບໍລິສັດ, ມີສີ່ກິດຈະການ ແລະ ຢູ່ໃນໄລຍະສຶກສາຄວາມເປັນໄປໄດ້ຈຳນວນໜຶ່ງບໍລິສັດ, ໜຶ່ງກິດຈະການ ແລະ ຢູ່ໃນໄລຍະຂຸດຄົ້ນປຸງແຕ່ງສີ່ບໍລິສັດ, ຫົກກິດຈະການ. ດັ່ງນີ້, ສຳລັບໂຄງການສຳຫຼວດສີ່ໂຄງການນັ້ນ, ໂຄງການໜຶ່ງ ລະແມ່ນບໍລິສັດປູເຢປັກກິ່ງລົງທຶນຈຳກັດ ສຳຫຼວດຢູ່ໃນເນື້ອທີ່ 259.4 ກິໂລຕາແມັດ ຢູ່ເຂດບ້ານຫາດກ້ຽງ, ບ້ານປາກສາບ, ບ້ານຫຼັກ 51 ເມືອງໄຊທານີ ແລະ ບ້ານແສນອຸດົມ ເມືອງປາກງື່ມ. ປັດຈຸບັນໄດ້ຮັບອະນຸຍາດຕໍ່ສັນຍາເປັນເທື່ອທີໜຶ່ງເນາະ ສະບັບເລກທີ 2235/ກພທ ລທ 4 ລົງວັນທີ 31 ສິງຫາ 2023 ມີອາຍຸຮອດວັນທີ 30 ສິງຫາ 2026. ສອງ ບໍລິສັດຈາງເກີລາວໄຊທານີບໍ່ແຮ່ຈຳກັດ ສຳຫຼວດໃນເນື້ອທີ່ 19,897 ເຮັກຕາ ຢູ່ເຂດເມືອງໄຊທານີ ແລະ ເມືອງປາກງື່ມ ສຶກສາສຳເລັດແລ້ວ ແຕ່ວ່າຍັງບໍ່ທັນໄດ້ຮັບຮອງຜົນຂອງການສຳຫຼວດ. ສາມ ບໍລິສັດຈາງເກີລາວໄຊທານີຈຳກັດ ສຳຫຼວດຢູ່ໃນເນື້ອທີ່ 19,928 ເຮັກຕາ ຢູ່ເຂດເມືອງໄຊທານີ ແລະ ເມືອງປາກງື່ມ. ລັດຖະບານໄດ້ຮັບຮອງຜົນຂອງການສຳຫຼວດແລ້ວ. ປັດຈຸບັນແມ່ນລໍຖ້າອະນຸມັດເພື່ອກ້າວໄປສູ່ຂັ້ນຕອນຂອງການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ. ສີ່ ບໍລິສັດຊຽງຂວາງເທຣດດິງຈຳກັດຜູ້ດຽວ ສຳຫຼວດຢູ່ໃນເນື້ອທີ່ 10,020 ເຮັກຕາ ຢູ່ເຂດເມືອງໄຊທານີ ນະຄອນຫຼວງວຽງຈັນ ແລະ ເມືອງທຸລະຄົມ ແຂວງວຽງຈັນ. ສຳຫຼວດສຳເລັດແລ້ວ, ແຕ່ວ່າລັດຖະບານຍັງບໍ່ທັນໄດ້ຮັບຮອງຜົນຂອງການສຳຫຼວດເທື່ອ. ສອງ ສຳລັບໂຄງການທີ່ດຳເນີນການສຶກສາຢູ່ໃນຂັ້ນຕອນສຶກສາບົດວິພາກທາງດ້ານເສດຖະກິດເຕັກນິກນີ້ມີ ໜຶ່ງ ແມ່ນບໍລິສັດປູເຢປັກກິ່ງການລົງທຶນຈຳກັດ ຊຶ່ງສະເໜີໃຫ້ລັດຖະບານເພື່ອຈະນຳເອົາເນື້ອທີ່ຈຳນວນ 27.96 ກິໂລຕາແມັດ ທີ່ໄດ້ສຳຫຼວດສຳເລັດແລ້ວຫັ້ນ ເພື່ອກ້າວສູ່ການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດ ແລະ ເຕັກນິກເນາະ ທີ່ວ່າປູເຢນີ້ເພິ່ນໄດ້ເຮັດເປັນສອງໄລຍະ. ສາມ ໂຄງການທີ່ຂຸດຄົ້ນ ແລະ ປຸງແຕ່ງໃນປັດຈຸບັນ. ໜຶ່ງ ບໍລິສັດບໍ່ແຮ່ປຸຍກາລີລາວຈີນຈຳກັດ ໄດ້ເຊັນສັນຍາຮ່ວມມືກັບບໍລິສັດຍຸຍຢວນເກືອໂປຕາສອຸດົມສົມບູນຈຳກັດຜູ້ດຽວ ໄດ້ຮັບອະນຸມັດດຳເນີນການຂຸດຄົ້ນ ແລະ ປຸງແຕ່ງເກືອໂປຕາສຢູ່ໃນເນື້ອທີ່ 4,800 ເຮັກຕາ ຢູ່ເຂດບ້ານທົ່ງມັ່ງ ແລະ ເຂດບ້ານນາຕານ ເຂດບ້ານນາຕານ ມາໄລຍະສອງ ມີເນື້ອທີ່ 30,000 ເຮັກຕາ ເມືອງໄຊທານີ. ປັດຈຸບັນກຳລັງດຳເນີນການຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຢູ່ໃນເຂດບ້ານທົ່ງມັ່ງ ຢູ່ໃນເນື້ອທີ່ 4,800 ເຮັກຕາ. ສອງ ບໍລິສັດ ຊີໂນໄຮໂດໄມນິງ ຈຳກັດ ໄດ້ຮັບອະນຸຍາດຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຢູ່ໃນເນື້ອທີ່ 1,196 ເຮັກຕາ ຢູ່ໃນເຂດບ້ານທ່າງ່ອນ ເມືອງໄຊທານີ. ປັດຈຸບັນໄດ້ຢຸດເຊົາມາຕັ້ງແຕ່ປີ 2014 ແລະ ໄດ້ໂອນຫຸ້ນໃຫ້ບໍລິສັດ ຊັນວາດ ລາວໄມນິງ ຈຳກັດ ສປ ຈີນເນາະ. ປັດຈຸບັນກະຊວງອຸດສາຫະກຳ ແລະ ການຄ້າໄດ້ລາຍງານໃຫ້ລັດຖະບານເພື່ອມີການປ່ຽນແປງຕາມລະບຽບກົດໝາຍ. ສາມ ບໍລິສັດ ຟໍຈູນ ຊອສ ໄມນິງ ຈຳກັດຜູ້ດຽວ ໄດ້ຮັບອະນຸຍາດຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຢູ່ໃນເນື້ອທີ່ 16,920 ເຮັກຕາ ຢູ່ໃນເຂດເມືອງປາກງື່ມ. ປັດຈຸບັນກະຊວງອຸດສາຫະກຳ ແລະ ການຄ້າໄດ້ຮັບຮອງບົດວິພາກເສດຖະກິດເຕັກນິກແລ້ວ ແລະ ຢູ່ໃນໄລຍະຂອງການກໍ່ສ້າງບໍ່ແຮ່ ກໍຄືການກໍ່ສ້າງພື້ນຖານໂຄງລ່າງສຳລັບການຂຸດຄົ້ນ ແລະ ປຸງແຕ່ງແຮ່ທາດເກືອໂປຕາສ. ສີ່ ບໍລິສັດ ຢູນານ ຟໍຈູນ ຊີຄອມ ອິນເວສເມັນ ອິນດັສທຣີ ຈຳກັດ ສປ ຈີນ ຫຼືວ່າບໍລິສັດລາວເຖິງປັງໄມນິງໃນເມື່ອກ່ອນ ໄດ້ຮັບອະນຸຍາດຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຢູ່ໃນເນື້ອທີ່ 3,203 ເຮັກຕາ ຢູ່ໃນເຂດເມືອງໄຊທານີ ແລະ ເມືອງຫາດຊາຍຟອງ. ປັດຈຸບັນບໍລິສັດກຳລັງປັບປຸງບົດສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ຕາມການແນະນຳຂອງກົມທໍລະນີສາດ ແລະ ບໍ່ແຮ່ ເຊິ່ງຍັງບໍ່ທັນໄດ້ຜ່ານການປະເມີນຂອງບໍລິສັດທີສາມເນາະ. ສຳລັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດເນາະ, ຂໍ້ສະດວກໃນໄລຍະຜ່ານມາກໍໄດ້ຮັບການຊີ້ນຳຈາກຂັ້ນເທິງ ເປັນຕົ້ນ ມະຕິຂອງສະພາປະຊາຊົນແຫ່ງຊາດເນາະ, ມະຕິ ແລ້ວກໍເພື່ອເປັນບົດອີງໃຫ້ແກ່ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານຕາມພາລະບົດບາດຂອງຕົນ. ສອງ ກໍໄດ້ປະສານສົມທົບພະແນກອຸດສາຫະກຳ ແລະ ການຄ້າ ໃນນາມຕາງໜ້າໃຫ້ນະຄອນຫຼວງວຽງຈັນ ໄດ້ປະສານສົມທົບກັບກະຊວງອຸດສາຫະກຳການຄ້າ ແລະ ພາກສ່ວນກ່ຽວຂ້ອງ ໃນການລົງເກັບກຳຂໍ້ມູນ ແລະ ສະພາບການທີ່ເກີດຂຶ້ນກ່ຽວກັບວຽກງານວິຊາສະເພາະ ເພື່ອສັງລວມລາຍງານທັງສາຍຕັ້ງ ແລະ ສາຍຂວາງ ໃຫ້ມີທິດຊີ້ນຳເປັນແຕ່ລະໄລຍະ. ສາມ ພະແນກກໍໄດ້ເອົາໃຈໃສ່ຕິດຕາມຊຸກຍູ້ບັນດາບໍລິສັດໂຄງການຊອກຄົ້ນສຳຫຼວດ ໃຫ້ຈັດຕັ້ງປະຕິບັດສອດຄ່ອງຕາມລະບຽບກົດໝາຍ ແລະ ສັນຍາສຳປະທານ ແລະ ນິຕິກຳທີ່ກ່ຽວຂ້ອງ. ສຳລັບຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນໄລຍະຜ່ານມາຫັ້ນເນາະ ກະອັນທີໜຶ່ງ ໂຄງການຂຸດຄົ້ນເກືອໂປຕັສນີ້ ກະແມ່ນຂັ້ນສູນກາງເປັນຜູ້ອະນຸມັດ, ສະນັ້ນນະຄອນຫຼວງຂອງພວກເຮົາແມ່ນເຂົ້າຮ່ວມໃນການຕິດຕາມການຈັດຕັ້ງປະຕິບັດຕາມພາລະບົດບາດ, ສະນັ້ນເຮັດໃຫ້ຂອດການພິຈາລະນາແກ້ໄຂຫຼາຍບັນຫາ ຖືວ່າຍັງບໍ່ທັນເຮັດໄດ້ດີ ແລະ ວ່ອງໄວເທົ່າທີ່ຄວນ. ບັນຫາທີສອງ ຕໍ່ກັບມະຕິດັ່ງກ່າວຫັ້ນ ກໍເຫັນວ່າມາຮອດປັດຈຸບັນນີ້ ຍັງມີບໍລິສັດທີ່ຂຸດຄົ້ນບໍ່ແຮ່ເກືອໂປຕັສນີ້ ກໍຍັງມີການຄອງຄອຍລໍຖ້າໃຫ້ລັດຖະບານທີ່ຈະລົງມາປະເມີນໃນການຈັດຕັ້ງປະຕິບັດໂຄງການດັ່ງກ່າວຫັ້ນເນາະ. ແລະ ສຳລັບແຜນໃນການສືບຕໍ່ໃນຕໍ່ໜ້ານີ້ ອັນທີໜຶ່ງ ກໍຊິໄດ້ກະກຽມເພື່ອຮ່ວມເຮັດວຽກກັບຄະນະສະເພາະກິດຂອງສູນກາງທີ່ໄດ້ຮັບການແຕ່ງຕັ້ງຈາກຄະນະສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງ ຂັ້ນສູນກາງຫັ້ນເນາະ. ທີສອງ ກໍແມ່ນສືບຕໍ່ປະສານກັບກະຊວງອຸດສາຫະກຳ ແລະ ການຄ້າ ເພື່ອອອກແຈ້ງການໃຫ້ບັນດາບໍລິສັດໂປຕັສທີ່ດຳເນີນຢູ່ປັດຈຸບັນຫັ້ນ ເພື່ອຢຸດໂຈະການເຄື່ອນໄຫວວຽກງານຢູ່ພາກສະໜາມເນາະ ລໍຖ້າໃຫ້ການລົງເຮັດວຽກຂອງຄະນະດັ່ງກ່າວເພື່ອປະເມີນຄືນ. ສາມ ພະແນກອຸດສາຫະກຳ ແລະ ການຄ້າ ກໍໄດ້ປະສານສົມທົບກັບບໍລິສັດທີ່ຈະດຳເນີນໂຄງການເກືອໂປຕັສຢູ່ໃນນະຄອນຫຼວງວຽງຈັນ ໃນການເກັບກຳຂໍ້ມູນພື້ນທີ່ຢູ່ເທິງໜ້າດິນເນາະ ໂດຍເກັບກຳພາບຖ່າຍທາງອາກາດໃນປັດຈຸບັນນີ້ ເພື່ອເປັນບ່ອນອີງໃຫ້ແກ່ການຕິດຕາມ ແລະ ການກວດກາໃນການປະເມີນຂອງໂຄງການດັ່ງກ່າວຫັ້ນເນາະ ທຸກໆໂຄງການນັ້ນ. ແລະ ສີ່ ກໍສືບຕໍ່ສົມທົບກັບອົງການປົກຄອງນະຄອນຫຼວງວຽງຈັນເນາະ ເມືອງ ພາກສ່ວນທີ່ກ່ຽວຂ້ອງ ເພື່ອເຮັດວຽກກັບສູນກາງເນາະ ໂດຍສະເພາະກໍແມ່ນກຽມເຮັດວຽກກັບບໍລິສັດເອໂກປານເນາະ ຈາກປະເທດເຢຍລະມັນ ຜູ້ທີ່ມີປະສົບການທາງດ້ານບໍ່ແຮ່ຫັ້ນ ເພື່ອລົງວິເຄາະ ຫຼືວ່າເກັບກຳຂໍ້ມູນກ່ຽວກັບບັນຫາທີ່ເກີດຂຶ້ນກັບໂຄງການຂຸດຄົ້ນເກືອໂປຕັສຂອງພວກເຮົາ. ນອກນັ້ນກໍແມ່ນຈະໄດ້ສືບຕໍ່ຈັດຕັ້ງປະຕິບັດຕາມການຊີ້ນຳ ແລະ ຕາມພາລະບົດບາດ. ສຳລັບວຽກງານດັ່ງກ່າວນີ້ເນາະ ທາງພະແນກອຸດສາຫະກຳການຄ້າຂອງພວກເຮົາກໍຂໍສະເໜີມາທາງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຈົ່ງໃຫ້ການແນະນຳ ແລະ ກະພວກເຮົາຕື່ມ ແລະ ກະນຳເອົາເນື້ອໃນດັ່ງກ່າວທີ່ຂ້າພະເຈົ້າໄດ້ຊີ້ແຈງນີ້ ເພື່ອໄປເຜີຍແຜ່ໃຫ້ປະຊາຊົນໄດ້ມີຄວາມເຂົ້າໃຈ ແລະ ກະໃຫ້ການຮ່ວມມືໃນການຈັດຕັ້ງວຽກງານຂອງພວກເຮົາໃຫ້ມີຜົນສຳເລັດເປັນຢ່າງດີເນາະ. ອັນນັ້ນແມ່ນການລາຍງານຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182 ເນາະ ກ່ຽວກັບວຽກງານຄຸ້ມຄອງໂຄງການເກືອໂປຕັສຢູ່ນະຄອນຫຼວງວຽງຈັນຂອງພວກເຮົາເນາະ. ຕໍ່ໄປຂ້າພະເຈົ້າຂໍອະນຸຍາດມີຄຳເຫັນຊີ້ແຈງ ຫຼືວ່າແລກປ່ຽນກັບບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຕໍ່ກັບບາງຄຳຖາມ, ຂໍ້ຊັກຖາມທີ່ໄດ້ແລກປ່ຽນໃນມື້ວານນີ້ຫັ້ນເນາະ. ຂໍ້ທີໜຶ່ງເນາະ ກ່ຽວກັບຕໍ່ກັບບັນຫາສະບຽງອາຫານທີ່ມີລາຄາແພງ ເປັນຕົ້ນແມ່ນຊີ້ນໝູ ລາຄາຄິດໄລ່ກັບລາຄາທີ່ຂາຍຕົວຈິງມີຄວາມແຕກຕ່າງກັນເນາະ. ຕົວນີ້ຂ້າພະເຈົ້າຂໍແລກປ່ຽນນຳບັນດາທ່ານຈັ່ງຊີ້ເນາະ. ສຳລັບການຄຸ້ມຄອງລາຄາດັ່ງກ່າວຫັ້ນ ກໍແມ່ນບັນດາລາຄາສິນຄ້າຫັ້ນ ມັນມີກົນໄກຂອງພະແນກອຸດສາຫະກຳການຄ້າຂອງພວກເຮົາ ກໍໄດ້ມີການປຶກສາຫາລືຄົ້ນຄວ້າເນາະ ຕາມລະບຽບໂຄງສ້າງຂອງລາຄາຢ່າງລະອຽດ ຂໍໂທດ ແລະ ໄດ້ຢ່າງສົມເຫດສົມຜົນຫັ້ນແຫຼະເນາະ ແລະ ປະກາດຮັບຮອງເອົາລາຄາເປັນແຕ່ລະໄລຍະແລ້ວ. ຫຼັງຈາກນັ້ນ ພະແນກອຸດສາຫະກຳການຄ້າຂອງພວກເຮົາກໍຈະໄດ້ລົງເຜີຍແຜ່ເນາະ ລົງເຜີຍແຜ່ໃຫ້ບັນດາ ຮ່ວມກັບບັນດາພໍ່ຄ້າຊາວຂາຍຢູ່ຕາມຕະຫຼາດຫັ້ນ ເພື່ອເຂົ້າໃຈ ແລະ ຈັດຕັ້ງປະຕິບັດຕາມນັ້ນ ບໍ່ໃຫ້ສວຍໂອກາດຂຶ້ນລາຄາສິນຄ້າເນາະ. ແຕ່ວ່າໃນຄວາມເປັນຈິງ ກໍຍັງເຫັນມີການແຕກຕ່າງຂອງລາຄາຢູ່ການຄິດໄລ່ກັບລາຄາໜ້າຂຽງຫັ້ນ ກໍຍ້ອນວ່າສ່ວນໃຫຍ່ແລ້ວແມ່ນການຊື້ຊີ້ນໝູ ແມ່ນຂຶ້ນກັບການຈັດເກດເນາະ ເພື່ອເອົາເຂົ້າຮ້ານອາຫານ ຫຼືວ່າເຂົ້າໂຮງແຮມ ຈຶ່ງມີລາຄາທີ່ແຕກຕ່າງກັນຫັ້ນແຫຼະເນາະ. ແລະ ອີກອັນໜຶ່ງຫັ້ນກໍແມ່ນຍ້ອນລູກຂຽງ ຊື້ນຳລູກຂຽງແລ້ວກໍມາຂາຍເນາະ ຈຶ່ງເຮັດໃຫ້ການຕໍ່ລອງການຈັດຊື້ຫັ້ນມີລາຄາທີ່ ແຕກຕ່າງກັນ ແລະ ກໍມີຄ່າສິ້ນເປືອງເພີ່ມເຂົ້າ. ສະນັ້ນ ຕໍ່ກັບບັນຫາດັ່ງກ່າວຫັ້ນ ເຮົາກໍຊິໄດ້ເອົາໃຈໃສ່ຕື່ມ ແລະ ຕິດພັນກັບການເຈາະຈິ້ມຂອງທ່ານປະທານຫັ້ນ ວ່າຕໍ່ດັ່ງກ່າວຫັ້ນ ທີ່ເຮົາຊິມີການມາດຕະການແກ້ໄຂແນວໃດເນາະ ເລື່ອງນັ້ນຫັ້ນ. ສະນັ້ນ ມາດຕະການແກ້ໄຂໃນການຈັດຕັ້ງໃນຕໍ່ໜ້ານີ້ ພະແນກອຸດສາຫະກຳການຄ້າຂອງພວກເຮົານີ້ ກໍຊິໄດ້ສົ່ງເສີມການຜະລິດເນາະ ຊຸກຍູ້ສົ່ງເສີມການຜະລິດພາຍໃນໃຫ້ເຂັ້ມແຂງ ແລະ ຂະຫຍາຍຕົວທາງດ້ານພື້ນຖານໂຄງລ່າງການຜະລິດ ທາງດ້ານວິຊາການ, ກົນຈັກ ແລະ ເຄື່ອງມືທີ່ທັນສະໄໝ ໂດຍຖືເອົາໂຄງການຮ່ວມມືສາກົນ, ໂຄງການລົງທຶນຂອງລັດ, ໂຄງການຂອງຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ໃຫ້ມີສ່ວນຮ່ວມໃນການຈັດຕັ້ງຜັນຂະຫຍາຍເນາະ. ສອງ ກໍຊຸກຍູ້ກວດກາການປະຕິບັດມາດຕະຖານເຕັກນິກການຜະລິດ ອຸດສາຫະກຳສະອາດ ໃຫ້ມີຄຸນນະພາບ ໃຫ້ໄດ້ມາດຕະຖານຕາມທິດສະອາດປອດໃສສີຂຽວ ມາດຕະຖານຂອງຟາມ, ມາດຕະຖານຂອງໂຮງຂ້າສັດ, ປຸງແຕ່ງຜະລິດຕະພັນພືດສັດ, ປະຕິບັດຕາມມາດຕະການຕໍ່ຜູ້ລະເມີດຕາມລະບຽບກົດໝາຍທີ່ກຳນົດໄວ້. ສາມ ຈະສົມທົບກັບພາກສ່ວນທີ່ກ່ຽວຂ້ອງ, ທະນາຄານ ເພື່ອສ້າງເງື່ອນໄຂ, ປັດໄຈ ແລະ ສິ່ງແວດລ້ອມທີ່ເອື້ອອຳນວຍໃຫ້ແກ່ການຜະລິດ ເຊັ່ນ ການເຂົ້າເຖິງແຫຼ່ງທຶນດອກເບ້ຍເໝາະສົມ, ຂໍ້ມູນຄວາມຕ້ອງການຕະຫຼາດແຕ່ລະໄລຍະ, ນະໂຍບາຍການນຳເຂົ້າແນວພັນ, ຢາປາບສັດຕູພືດ, ຝຸ່ນ, ກົນຈັກອື່ນໆ. ສີ່ ນຳໃຊ້ມາດຕະການກວດກາ ແລະ ສະກັດກັ້ນການຄ້າສິນຄ້ານອກລະບົບ, ມາດຕະການສົ່ງເສີມການຊົມໃຊ້ຜະລິດຕະພັນພາຍໃນ. ຫ້າ ມາດຕະການຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າ. ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ເປັນເຈົ້າການສົມທົບກັບບັນດາດ້ານພາກສ່ວນທີ່ກ່ຽວຂ້ອງໃນການຄົ້ນຄວ້າກົນໄກຕາມບັນຊີສິນຄ້າ 38 ລາຍການ. ຫົກ ປະສານສົມທົບກັບຂັ້ນເທິງ ແລະ ຊາຍແດນ ລະຫວ່າງແຂວງຕໍ່ແຂວງ ເພື່ອຄຸ້ມຄອງ ແລະ ສະກັດກັ້ນການເຄື່ອນຍ້າຍຜະລິດຕະພັນທີ່ບໍ່ຖືກຕ້ອງຕາມລະບຽບການເຄື່ອນຍ້າຍເຂົ້າມານະຄອນຫຼວງວຽງຈັນ ເປັນຕົ້ນແມ່ນການນຳເຂົ້າທີ່ບໍ່ໄດ້ຮັບອະນຸຍາດ. ເຈັດ ພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ຈະດຳເນີນໂຄງການກ່ຽວກັບຕົ້ນທຶນການລ້ຽງ ແລະ ການຜະລິດຊີ້ນ ໂດຍສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມ, ສະຫະກອນ 3F ຜູ້ປະກອບການ ເພື່ອຕິດຕາມ ແລະ ກຳນົດໂຄງປະກອບລາຄາຕົ້ນທຶນຂອງພັນໝູ, ຕົ້ນທຶນຂອງຫົວອາຫານ ແລະ ຄ່າໃຊ້ຈ່າຍອື່ນໆ ເພື່ອໃຫ້ຫຼຸດຜ່ອນຕົ້ນທຶນຂອງຂະບວນການລ້ຽງໝູ ແລະ ການຜະລິດຊີ້ນຢູ່ນະຄອນຫຼວງວຽງຈັນ ໃຫ້ເປັນໂຄງການຕົວແບບໃນການຈັດຕັ້ງປະຕິບັດ ກຳນົດໂຄງປະກອບລາຄາ. ແລະ ຂໍ້ຕໍ່ໄປມັນເປັນບັນຫາຂອງການຈັດສັນເນາະ, ການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ໃນການຂາຍເຄື່ອງຊະຊາຍຕາມເສັ້ນທາງ. ຕໍ່ບັນຫາດັ່ງກ່າວຫັ້ນ ທ່ານປະທານກໍໄດ້ເຈາະຈິ້ມວ່າ ທີ່ເຮົາແກ້ໄຂມີແຕ່ເວລາເລັ່ງດ່ວນຈຶ່ງແກ້ໄດ້ເນາະ, ເວລານອກຈາກເຮົາບໍ່ໄດ້ເຂັ້ມງວດແລ້ວ ກໍຖືວ່າກັບມາເປັນຄືເກົ່າຫັ້ນ, ຈະມີວິທີການແນວໃດເພື່ອແກ້ໃຫ້ມີຄວາມຍືນຍົງຫັ້ນເນາະ. ສະນັ້ນ ການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ກໍແມ່ນເປັນການປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1184/ຈນວ ລົງວັນທີ 20 ທັນວາ 2017 ວ່າດ້ວຍການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງ ໂດຍແມ່ນສຸມໃສ່ສີ່ຂົງເຂດ ຫຼື ສີ່ຂະແໜງການ ຄື ໜຶ່ງ ຂົງເຂດການຄ້າ, ສອງ ຂົງເຂດໂຍທາທິການຂົນສົ່ງ, ສາມ ຂົງເຂດພະລັງງານ ແລະ ໂທລະຄົມມະນາຄົມການສື່ສານ, ສີ່ ຂົງເຂດວັດທະນະທຳ. ນອກຈາກນີ້ກໍຍັງໄດ້ມີຂະແໜງການອື່ນທີ່ກ່ຽວຂ້ອງໃນການຮັບຜິດຊອບວຽກງານດັ່ງກ່າວ ເຊັ່ນ ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບ, ຕຳຫຼວດຈະລາຈອນ, ວຽກງານພະລັງງານ, ໄປສະນີໂທລະຄົມການສື່ສານ, ຄະນະອົງການເສນາທິການຂອງພັກ, ອົງການປົກຄອງຄວາມເປັນທຳແນວລາວສ້າງຊາດ ແລະ ອົງການມະຫາຊົນຂັ້ນນະຄອນຫຼວງວຽງຈັນ ປະຕິບັດໜ້າທີ່ຂອງຕົນເຂົ້າໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ. ພ້ອມດຽວກັນນີ້ກໍຍັງໄດ້ກຳນົດວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນແຕ່ລະຂັ້ນ, ກຳນົດສິດ ແລະ ໜ້າທີ່ໃຫ້ແຕ່ລະອົງການ ແລະ ພະແນກການ, ອົງການທີ່ກ່ຽວຂ້ອງເພື່ອຮັບຜິດຊອບ. ການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງ, ການຂາຍເຄື່ອງຊະຊາຍຕາມເສັ້ນທາງຂອບເຂດສະຫງວນທາງ ແລະ ສະຖານທີ່ສາທາລະນະຕ່າງໆ. ສະພາບທີ່ປາກົດຢູ່ໃນປັດຈຸບັນແມ່ນການນຳໃຊ້ລົດດັດແປງສະພາບເຕັກນິກ ເປັນຕົ້ນ ລົດຈັກຊາເລັງ ລົດກະບະທີ່ມີການຕໍ່ເຕີມ ເພື່ອແກ່ເຄື່ອງສິນຄ້າໃສ່ໃນລົດໃຫ້ໄດ້ຫຼາຍ ແລ້ວນຳໄປຈອດ ຫຼືວ່າປູພື້ນ ເພື່ອຈຳໜ່າຍຢູ່ຕາມຈຸດຕ່າງໆ ທີ່ບໍ່ໄດ້ຮັບອະນຸຍາດ. ໃນໄລຍະຜ່ານມາ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງຂອງພວກເຮົາ, ໂດຍສະເພາະກໍແມ່ນເຈົ້າໜ້າທີ່ກວດກາການຄ້າ ກໍໄດ້ມີການສົມທົບກັບຫ້ອງການອຸດສາຫະກຳການຄ້າເມືອງ ລົງແກ້ໄຂ ເຊັ່ນ ຢູ່ຕາມເສັ້ນທາງໜ້າໂຮງໝໍມະໂຫສົດ, ເສັ້ນທາງຂ້າງສູນການຄ້າຕະຫຼາດເຊົ້າ ແລະ ເສັ້ນທາງປະຕູໄຊ, ເສັ້ນທາງໜ້າຫໍປະຊຸມແຫ່ງຊາດຮອດດອນໜູນ ແລະ ຈຸດອື່ນໆ ໄດ້ມີການຕັກເຕືອນ, ປັບໃໝ ແລະ ຍຶດສິນຄ້າຫຼາຍຄັ້ງ, ແຕ່ກໍຍັງບໍ່ສາມາດແກ້ໄຂຂາດໂຕ, ຍັງມີການສືບຕໍ່ລະເມີດຂາຍເຄື່ອງຊະຊາຍຈຳນວນໜຶ່ງ. ເມື່ອເຫັນເຈົ້າໜ້າທີ່ມາ ກໍແມ່ນຂັບລົດໜີຢ່າງຮີບດ່ວນເນາະ, ຖ້າມີການປະທະແຮງກະຢ້ານເກີດບັນຫາຕາມມາເນາະ. ສະນັ້ນມັນກະຫຍຸ້ງຍາກໃຫ້ແກ່ການຈັດຕັ້ງປະຕິບັດຂອງເຈົ້າໜ້າທີ່ຂອງພວກເຮົາ. ສະນັ້ນ ເພື່ອເຮັດໃຫ້ການແກ້ໄຂຂາດໂຕ ແລະ ມີຄວາມຍືນຍົງ, ທຸກພາກສ່ວນທີ່ກ່ຽວຂ້ອງຕ້ອງໄດ້ສຸມໃສ່ໃນການຈັດຕັ້ງປະຕິບັດຕາມສິດພາລະບົດບາດຂອງຕົນຕາມທີ່ໄດ້ກຳນົດໄວ້ ນຳຕາມຂໍ້ຕົກລົງສະບັບເລກທີ 1184/ຈນວ ລົງວັນທີ 20 ທັນວາ 2017 ຢ່າງເຂັ້ມງວດ. ສຳລັບໃນທິດທາງຕໍ່ໜ້າ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນຂອງພວກເຮົາຈະຕ້ອງໄດ້ສືບຕໍ່ຄື ໜຶ່ງ ຈະອອກແຈ້ງການໃຫ້ຜູ້ປະກອບການຄ້າຂາຍຍ່ອຍ ມາຂຶ້ນບັນຊີ ແລະ ເກັບກຳສະຖິຕິ ເພື່ອອອກໃບຢັ້ງຢືນການຄ້າຂາຍຍ່ອຍ. ຫຼັງຈາກນັ້ນຈະໄດ້ສົມທົບກັບສູນການຄ້າ ແລະ ຕະຫຼາດ ເພື່ອຊອກຫາສະຖານທີ່ຮອງຮັບ ແລະ ໃຫ້ມີນະໂຍບາຍຫຼຸດຜ່ອນລາຄາຄ່າເຊົ່າຕາມຄວາມເໝາະສົມ. ສອງ ຈະສົມທົບກັບຂະແໜງໂຍທາທິການຂົນສົ່ງ ອອກລະບຽບການຄຸ້ມຄອງຫ້າມນຳລົດທີ່ມີການດັດແປງສະພາບມານຳໃຊ້ຕາມເສັ້ນທາງຢູ່ນະຄອນຫຼວງວຽງຈັນ. ສາມ ຈະສົມທົບກັບຂະແໜງໂຍທາທິການຂົນສົ່ງ ແລະ ເຈົ້າໜ້າທີ່ຕຳຫຼວດຈະລາຈອນ ຈັດຕັ້ງປະຕິບັດຕໍ່ຜູ້ລະເມີດລະບຽບການຄຸ້ມຄອງຫ້າມນຳລົດທີ່ມີການດັດແປງສະພາບນຳໃຊ້ຕາມເສັ້ນທາງຫຼວງ ແລະ ການຈອດລົດຊະຊາຍຕາມເສັ້ນທາງຫຼວງຢ່າງເຂັ້ມງວດ ເພື່ອໃຫ້ມີຄວາມເປັນລະບຽບຕາມການສັນຈອນ ແລະ ການຄ້າຂາຍຕາມເສັ້ນທາງຕ່າງໆ ໃຫ້ຫຼຸດລົງເປັນເທື່ອລະກ້າວ. ສີ່ ສົມທົບກັບອົງການປົກຄອງເມືອງ ແລະ ອົງການປົກຄອງບ້ານ ເພື່ອຍູ້ແຮງວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃຫ້ມີປະສິດທິພາບ, ປະສິດທິຜົນ ແລະ ມອບໃຫ້ຂັ້ນເມືອງ, ຂັ້ນບ້ານເປັນເຈົ້າການໃນການຈັດຕັ້ງປະຕິບັດຢ່າງທົ່ວເຖິງ ແລະ ຕິດພັນດັ່ງກ່າວນີ້ມີວຽກງານກ່ຽວກັບໄຟຕົກໄຟມອດ, ໄຟບໍ່ພຽງພໍ, ໄຟບໍ່ສະຖຽນເນາະ ທີ່ທາງສະມາຊິກສະພາແຫ່ງຊາດ, ສສ ສະມາຊິກສະພາປະຊາຊົນນະຄອນຫຼວງທີ່ເຮົາໄດ້ແລກປ່ຽນຫັ້ນເນາະ. ສະນັ້ນ ຕໍ່ວຽກງານດັ່ງກ່າວນີ້ເນາະ ມັນກະຕິດພັນກັບໄຟຟ້ານະຄອນຫຼວງຂອງພວກເຮົາ ແລະກະຕິດພັນກັບຊີວິດການເປັນຢູ່ຂອງປະຊາຊົນຫັ້ນ. ວຽກງານດັ່ງກ່າວນີ້ກະເປັນວຽກງານໜຶ່ງທີ່ທ້າທາຍພໍສົມຄວນ ເພາະວ່າການຊົມໃຊ້ໄຟຟ້າຢູ່ນະຄອນຫຼວງຂອງພວກເຮົານີ້ມັນໄດ້ເພີ່ມຂຶ້ນໃນໄລຍະສະເລ່ຍ 2-3 ປີຜ່ານມານີ້ມັນ 10% ຕໍ່ປີເນາະ, ໂດຍສະເພາະແມ່ນການພັດທະນາເສດຖະກິດສັງຄົມ, ການນຳໃຊ້ລົດໄຟຟ້າໄດ້ເຂົ້າມາເຮັດໃຫ້ການເພີ່ມຂຶ້ນຫຼາຍ, ບວກກັບສະພາບພື້ນຖານໂຄງລ່າງທາງດ້ານໄຟຟ້າຂອງເຮົາກະຮອງຮັບໄດ້ຈຳກັດເນາະ, ໄດ້ຈັດຕັ້ງປະຕິບັດມາເປັນເວລາຍາວນານ. ສະນັ້ນນະຄອນຫຼວງຂອງພວກເຮົານີ້ກະເປັນ ໂດຍສະເພາະສີ່ຕົວເມືອງກະເປັນຈຸດໜຶ່ງທີ່ນຳໃຊ້ໄຟຟ້າຫຼາຍທີ່ສຸດໃນທົ່ວປະເທດເນາະ, ກວມເອົາເຖິງ 75% ເປັນຫຍັງ? ອີງໃສ່ສະຖິຕິໄຟຕົກໄຟມອດໃນໄລຍະປີ 2024-23 ຜ່ານມານີ້ມີເຖິງ 477 ຄັ້ງ ແລ້ວກະປີ 2025 ນີ້ມີເຖິງ 344 ກວ່າຄັ້ງເນາະ. ສະນັ້ນ ການແກ້ໄຂນີ້ໄຟຟ້າກໍໄດ້ຈັດຕັ້ງປະຕິບັດມາຫຼາຍ ທັງຫຼາຍແລ້ວເນາະ, ຂ້າພະເຈົ້າກໍຊິບໍ່ຂໍເວົ້າ. ສຳລັບທິດທາງໃນການປັບປຸງໃນຕໍ່ໜ້າເນາະ, ໄຟຟ້ານະຄອນຫຼວງ ໂດຍສະເພາະກັບສາຂາ ນວ 1 ນີ້ ກໍແມ່ນໄດ້ຂຶ້ນແຜນເນາະ, ວາງແຜນເພື່ອຮອງຮັບໃຫ້ແກ່ລະບົບເນາະ ແລະ ການແກ້ໄຂບັນຫາຄວາມທຸກຍາກຂອງປະຊາຊົນ ໂດຍມີການກໍ່ສ້າງລະບົບຕາຂ່າຍ 22 ຕິດຕັ້ງໝໍ້ແປງເພີ່ມ, ບຳລຸງຮັກສາລະບົບ 0.4 ຕ່າງໆຫັ້ນເນາະ. ໝາຍຄວາມວ່າທາງໄຟຟ້າປັດຈຸບັນນີ້ເພິ່ນກໍໄດ້ມີການປັບປຸງ. ອັນທີໜຶ່ງ ທາງດ້ານບຸກຄະລາກອນກໍໄດ້ມີການຈັດສັນ, ມີການກຽມພ້ອມ. ຕົວທີສອງ ທາງດ້ານກົງຈັກເນາະ, ການຈັດຕັ້ງເພິ່ນກໍໄດ້ມີການປັບປຸງເນາະ ໃຫ້ຄົບຖ້ວນ ແລະ ເຂັ້ມແຂງ ຄົບຢູ່ບັນດາສູນແຕ່ລະເມືອງຫັ້ນ ແລະ ນອກນັ້ນກໍຍັງມີໂຄງການທີ່ຈະຕ້ອງຈັດຕັ້ງປະຕິບັດຕາມພາລະບົດບາດກໍມີຫຼາຍເນາະ. ຄິດວ່າຢູ່ໃນເອກະສານຂ້າພະເຈົ້າກໍຈະໄດ້ສົ່ງໃຫ້ທາງຄະນະຮັບຜິດຊອບແລ້ວ ມີຫຼາຍໂຄງການ, ໂດຍສະເພາະກໍແມ່ນການເຊື່ອມໂຍງ ການປັບປຸງລະບົບສາຍສົ່ງ 115 ເນາະ ເພື່ອເຂົ້າມາຫາ ນະຄອນຫຼວງວຽງຈັນ ຕາມຈຸດສຸມໃຊ້ໄຟຟ້າຫັ້ນ ແລະ ກໍມີການກໍ່ສ້າງປັບປຸງລະບົບສາຍຈຳໜ່າຍປະເພດຕ່າງໆ, ຕິດຕັ້ງໝໍ້ແປງ, ເສີມໝໍ້ແປງ. ນອກນັ້ນກໍຍັງໄດ້ປະສານສົມທົບກັບບັນດາພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະກໍແມ່ນຂະແໜງອຸດສາຫະກຳການຄ້າຂອງພວກເຮົາ ໃນການແກ້ໄຂບັນຫາໄຟບໍ່ພໍຂອງປະຊາຊົນຫັ້ນເນາະ ແລະ ບັນຫາຕິດພັນຕໍ່ມານີ້ເນາະ ກໍແມ່ນການສ້າງສະຫະກອນລວມໝູ່, ກອງທຶນດອກເບ້ຍຕ່ຳ, ການສົ່ງເສີມການຜະລິດສິນຄ້າເປັນຫົວໜ່ວຍ ທີ່ຜະລິດຊົມໃຊ້ພາຍໃນ 70% ຂຶ້ນໄປ ຈະມີນະໂຍບາຍແນວໃດເນາະ. ໂຕນີ້ກະ ຂ້າພະເຈົ້າຂໍມີຄຳເຫັນຊີ້ແຈງ ຫຼືວ່າແລກປ່ຽນນຳບັນດາທ່ານໂດຍຫຍໍ້ເນາະ. ສຳລັບການສ້າງສະຫະກອນລວມໝູ່ເນາະ ໂດຍພື້ນຖານໃນທາງກະຊວງ ທາງສູນກາງເພິ່ນກໍໄດ້ມີໂຄງການໃນການຈັດຕັ້ງປະຕິບັດດັ່ງກ່າວນີ້ແລ້ວເນາະ. ເພິ່ນກໍໄດ້ມີກອງທຶນບ່ວງເງິນ 200 ຕື້ ເພື່ອເປັນການປ່ອຍກູ້ໃຫ້ຜູ້ຫົວໜ່ວຍທີ່ເປັນຈຸນລະວິສາຫະກິດຫັ້ນເນາະ ແລະ ນອກນັ້ນກໍຈະມີການສົ່ງເສີມທາງດ້ານກອງທຶນສາກົນ ເພື່ອມາປ່ອຍໃຫ້ອຳນວຍຄວາມສະດວກໃຫ້ບັນດານັກຜະລິດຈຸນລະວິສາຫະກິດຫັ້ນ ເພື່ອໄດ້ອຳນວຍຄວາມສະດວກເຂົ້າເຖິງແຫຼ່ງທຶນເນາະ ແລະ ສຳລັບການສົ່ງເສີມການຜະລິດສິນຄ້າຢູ່ພາຍໃນທີ່ຜະລິດໄດ້ 70% ຂຶ້ນໄປຫັ້ນ ໂຕນີ້ກໍຕິດພັນກັບຫຼາຍພາກສ່ວນ ຫຼາຍຂະແໜງການເນາະ ໂດຍສະເພາະແລ້ວແມ່ນອັນຫຼັກໆທີ່ເຮົາກໍຊິໄດ້ສືບຕໍ່ໃນການຄົ້ນຄວ້າຈັດຕັ້ງປະຕິບັດໃນຕໍ່ໜ້າຫັ້ນ ອັນຫຼັກໆກໍຊິແມ່ນເລັ່ງໃສ່ການປົກປ້ອງການຜະລິດຢູ່ພາຍໃນໄດ້ແລ້ວ ການປົກປ້ອງການນຳເຂົ້າຫັ້ນເນາະ ແລ້ວກໍສົ່ງເສີມການສົ່ງອອກ ການຫາຕະຫຼາດໃຫ້ເຂົາເຈົ້າໄດ້ມີການຈຳໜ່າຍໄດ້ຄ່ອງໂຕເນາະ. ສາມ ກໍຈະມາເບິ່ງຄົ້ນຄວ້າເບິ່ງກົນໄກຂອງການນຳເຂົ້າວັດຖຸດິບເນາະ ກົນໄກທາງດ້ານພາສີ ວ່າຊິມີຄວາມເໝາະສົມຢູ່ໃນລະດັບໃດ. ທີສີ່ ກໍແມ່ນສົ່ງເສີມການຊົມໃຊ້ຜະລິດຕະພັນຢູ່ພາຍໃນເນາະ ໃຫ້ສັງຄົມໄດ້ມີຄວາມເຂົ້າໃຈ ແລ້ວກໍຫັນມາຊົມໃຊ້ຜະລິດຕະພັນຢູ່ພາຍໃນຫັ້ນ. ອັນນັ້ນມັນເປັນບາງເນື້ອໃນທີ່ຈະໄດ້ນຳໄປຄົ້ນຄວ້າເນາະ ເພື່ອຈັດຕັ້ງຜັນຂະຫຍາຍໃນການປົກປ້ອງຜູ້ຜະລິດພາຍໃນໃຫ້ມັນເຂັ້ມແຂງຂຶ້ນຫັ້ນເນາະ. ແລະ ບັນຫາຕໍ່ໄປ ຂ້າພະເຈົ້າຂໍອະນຸຍາດຊີ້ແຈງບາງອັນທີ່ຕິດພັນກັບຂົງເຂດບໍ່ແຮ່ຫັ້ນເນາະ. ບໍ່ແຮ່ກໍຄືການຂຸດຄົ້ນຄຳຕົກຂ້ອນ ທີ່ທາງທ່ານ ສສ ເພິ່ນໄດ້ແລກປ່ຽນມື້ວານນີ້ຫັ້ນ ໂດຍສະເພາະກໍແມ່ນຢູ່ເຂດເມືອງສັງທອງເນາະ ຜ່ານມາ. ການຄຸ້ມຄອງການຂຸດຄົ້ນຄຳຕົກຂ້ອນນີ້ກໍແມ່ນ ຫຼັກໆກໍແມ່ນສູນກາງເປັນຜູ້ຄຸ້ມຄອງ ເປັນຜູ້ອະນຸມັດເນາະ ໂດຍສະເພາະກໍແມ່ນແຮ່ໂລຫະ ແຮ່ມີຄ່າຫັ້ນ. ສະນັ້ນນະຄອນຫຼວງຂອງພວກເຮົາກໍເປັນຜູ້ຕິດຕາມ ແລະ ຢູ່ນະຄອນຫຼວງຂອງພວກເຮົາໄລຍະຜ່ານມາກໍມີແຕ່ສາມໂຄງການ ເຊິ່ງກໍໄດ້ສຳເລັດໄປແລ້ວເນາະ ແລະ ສ່ວນຫຼາຍການຂຸດຄົ້ນປັດຈຸບັນນີ້ມັນຕິດພັນກັບ ອັນນີ້ກໍແມ່ນການລັກລອບຂຸດຄົ້ນເນາະ ຕິດພັນກັບຊາຍແດນຂອງແຂວງວຽງຈັນຫັ້ນເນາະ. ຄືປັດຈຸບັນນີ້ມີສະພາບນ້ຳຂຸ່ນຫັ້ນ ເມື່ອກ່ອນກໍແມ່ນສາຍນ້ຳສັງ ດຽວນີ້ກໍແມ່ນມີສາຍນ້ຳຕອນຂຶ້ນມາ ຖືວ່າມີຢູ່ສາມຈຸດເນາະ ສາມຈຸດທີ່ຕາມໄດ້ຮັບການລາຍງານໃນການຂໍ້ມູນຈາກເມືອງນີ້. ສະນັ້ນພວກເຮົາກໍຊິໄດ້ຄົ້ນຄວ້າ ໄດ້ເອົາໃຈໃສ່ປະສານກັບພາກສ່ວນກ່ຽວຂ້ອງ ເພື່ອກວດກາຄືນ ເພື່ອລາຍງານຕາມທິດຊີ້ນຳຂອງຂັ້ນເທິງຫັ້ນ. ສະນັ້ນສຳລັບການລາຍງານ ແລະ ການມີຄຳເຫັນຊີ້ແຈງຕໍ່ກັບບັນດາຂໍ້ຊັກຖາມຂອງບັນດາສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຂອງຂ້າພະເຈົ້າ ກໍຂໍແລກປ່ຽນໄດ້ສ່ຳຫັ້ນເນາະ. ອັນໃດທີ່ຍັງບໍ່ທັນຊັດເຈນ, ອັນໃດທີ່ຍັງບໍ່ທັນຄົບຖ້ວນ ກໍຂ້າພະເຈົ້າຂໍຊິນຳໄປປຶກສາຫາລືຄົ້ນຄວ້າ ແລະ ຈະໄດ້ສະໜອງໃຫ້ບັນດາພວກທ່ານຕາມພາຍຫຼັງ. ສະນັ້ນການຊີ້ແຈງຂອງຂ້າພະເຈົ້າໃນເບື້ອງຕົ້ນກໍຂໍຈົບສ່ຳນີ້, ຂໍຂອບໃຈ. ຂໍຂອບໃຈທ່ານ ຄຳເປີ້ນ ວໍລະເດດ ທີ່ໄດ້ຊີ້ແຈງຄຳຊັກຖາມຜ່ານມາຂອງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນ ໄປຢູ່ກັບປະຈຳກັບທີ່ອີກໜ້ອຍໜຶ່ງ. ເຊີນບັນດາທ່ານໄດ້ຊັກຖາມຕື່ມອີກອັນໃດ.